ໃຫ້ຕັກ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກ່າວທັກທາຍສະບາຍດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລ້ວກະສຳລັບມື້ນີ້ແມ່ນຂ້ອຍຊິພາທຸກຄົນມາເບິ່ງ ເຮົາຊິມາເຮັດຊີ້ນໄກ່ເນາະພີ່ນ້ອງເນາະ. ເພາະວ່າຊີ້ນໄກ່ອັນນີ້ກະໄດ້ຍິນເຂົາເຈົ້າໂທມາແຫຼະ ຄົນທີ່ມາສົ່ງໄກ່ຫັ້ນກະໃກ້ຊິຮອດບ້ານເຮົາເນາະ. ເພາະວ່າຫວ່າງກີ້ແຫຼະ ເພິ່ນວ່າຍັງບໍ່ໄກ ປະມານ 10 ຫຼືວ່າ 5 ນາທີນີ້ໜ້າຈະຮອດແຫຼະ. ຄົນທີ່ມາສົ່ງໄກ່ກໍຄືເຮົາສັ່ງໄກ່ໃຫ້ເຂົາເຈົ້າເອົາມາເນາະ ເອົາມາຢູ່ເຮືອນເຮົາເລີຍເນາະ ເພາະວ່າເຮົາສັ່ງໃຫ້ເຂົາເຈົ້າເອົາມາເນາະ ແລ້ວກໍເຮົາຊິມາເຮັດໄວ້ ແຕ່ວ່ານ້ອງເຍັງນີ້ຍັງບໍ່ທັນໄດ້ມາເນາະ ມື້ອື່ນນ້ອງເຍັງມາເນາະ ກໍເລີຍມື້ນີ້ນີ້ເຮົາຈັດຕຽມໄວ້ ເຂົ້າປາອາຫານຕ່າງໆ ບໍ່ວ່າຈະເປັນຊີ້ນໄກ່ ຫຼືວ່າປາຫຍັງ ເຮົາກໍເຮັດໄວ້ມື້ນີ້ແຫຼະ. ແລ້ວກໍມື້ອື່ນເຂົາເຈົ້າມາ ກໍມື້ອື່ນນີ້ແມ່ນເຮົາຊິເຮັດຫຍັງລະເຂົາເອີ້ນ ບ່ອນເຂົາຜູກຄວາຍເນາະ ບໍ່ແມ່ນຄວາຍ ຜູກງົວເນາະ. ເຮົາຕ້ອງໄດ້ຕັດໄມ້ ແລ້ວກໍເຮັດ ຂ້ອຍບໍ່ຈັກຊິເອີ້ນເນາະ ພາສາລາວເນາະ. ມີແຕ່ທຸກຄົນຕິດຕາມເບິ່ງເນາະ ຄລິບຕໍ່ໄປເນາະ. ມື້ອື່ນເນາະ ແມ່ນເຂົາເຈົ້າຊິເຮັດຕົວນັ້ນ ມື້ອື່ນແມ່ນນ້ອງເຍັງມາເນາະ. ແລ້ວກໍສຳລັບຄລິບນີ້ ຫຼືວ່າມື້ນີ້ແມ່ນຂ້ອຍຊິພາທຸກຄົນມາເບິ່ງ ເຮົາຊິມາເຮັດຊີ້ນໄກ່ ວ່າເຄື່ອງຂອງຫຍັງຕ່າງໆ ທີ່ເຮົາເອົາມາ ມີເຄື່ອງຫຍັງແດ່ເນາະ ທີ່ເຮົາສັ່ງໃຫ້ຄົນມາສົ່ງເນາະ. ເຮົາກະຈ້າງໂດຍສະເພາະເລີຍເນາະ ຄົນທີ່ມາສົ່ງຫັ້ນເນາະ ເຮົາຊື້ເອົາຈາກເພິ່ນເຄື່ອງຫັ້ນເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມແບບຍາວໆເລີຍ. ຕອນນີ້ກະພໍ່ຄ້າເພິ່ນມາ ກະຄືເຄື່ອງທີ່ເຮົາສັ່ງ ເພິ່ນຈະເອົາມາເນາະ ເຄື່ອງທີ່ເຮົາຈະໃຊ້ໃນງານບຸນທີ່ຈະມາຮອດນີ້ເນາະ. ມີໄກ່ ມີຫຍັງ ອັນນີ້ແຫຼະເຄື່ອງທີ່ເຮົາສັ່ງໃຫ້ເພິ່ນເອົາມາ. ນີ້ແມ່ນເຂົ້າ ມີຫຼາຍເກັດບໍ່? ຕອນນີ້ກະລຽບຮ້ອຍ ເຮົາຂົນເຄື່ອງອອກຈາກລົດເນາະ ເຮົາກະເອົາມາໄວ້ຢູ່ເທິງເຮືອນເລີຍເນາະ. ເຂົ້າ ພວກເຄື່ອງດື່ມທັງນັ້ນເນາະ. ສ່ວນຢູ່ກະຫຼັງເຮືອນແມ່ນພວກໄກ່ພວກປາ ເຮົາຈະບໍ່ຂຶ້ນ. ອັນນີ້ແມ່ນເຄື່ອງດື່ມ ເຂົ້າ ເຮົາຂຶ້ນຢູ່ເທິງເຮືອນເລີຍ. ອັນນີ້ແມ່ນໄກ່ ນີ້ໄກ່ ມີຊຸມຫັ້ນ. ອັນນີ້ແມ່ນປາອີກ. ອັນນີ້ເຮົາຈະໄລ່ເງິນຄ່າເຄື່ອງທີ່ເຮົາສັ່ງ. ເອົາບໍ່? ເອົາຈັກລ້ານ? ຕອນນີ້ກະທີມງານເຮົາກຳລັງຫຼົກຂົນໄກ່ເນາະ ຈະມີສອງບ່ອນເນາະ ເຮົາຈະດັງໄຟຢູ່ນີ້ບ່ອນໜຶ່ງ ແລະ ຢູ່ເທິງບ່ອນໜຶ່ງເນາະ. ເຮົາຊິມາເຮັດຊີ້ນໄກ່ເນາະ ຫຼົກ ແລ້ວເຮົາຊິຕົ້ມອີກເນາະ ແລ້ວກະມີໂຕເຮົາຕັດເປັນຕອນເນາະ ເຮົາຕົ້ມອີກ ເຮົາຕົ້ມເປັນໂຕກະມີ. ຕອນນີ້ເຮົາກະເອົາມາຢູ່ທ່ານ້ຳເລີຍ ຫຼັງຈາກເຮົາຫຼົກຂົນຂອງມັນລຽບຮ້ອຍ ເອົາໄປທຳຄວາມສະອາດຢູ່ທ່ານ້ຳເລີຍ. ຕອນນີ້ກະຊີ້ນໄກ່ຂອງເຮົາກະເອົາມາຈຳນວນໜຶ່ງແລ້ວ ແຕ່ວ່າຍັງຫຼາຍ ອັນນີ້ເອົາມາໜ້ອຍໜຶ່ງແລ້ວ ແລ້ວກະມາເຮັດມາຕົ້ມຢູ່ເຮືອນນີ້ແຫຼະ. ຕອນນີ້ກະລ້າງລຽບຮ້ອຍແລ້ວ ແລ້ວແຫຼະ ທີມງານເຮົາໄປທຳຄວາມສະອາດເນາະ. Ni dok le bau merji te kai cudong dau deng kau ta jauh.ໃສ່ໝາກພິກ ອັນນີ້ແມ່ນເຄື່ອງໃນ ທີມງານເຮົາກະເລີ່ມຕັດຊີ້ນໄກ່ຂອງເຮົາເລີຍເນາະ. ອັນນີ້ກໍຄືປາທູ ເຮົາໄປທຳຄວາມສະອາດເນາະ. ຫຼັງຈາກເຮົາທຳຄວາມສະອາດຮຽບຮ້ອຍນີ້ ເຮົາຈະຍັດໃສ່ໝໍ້ມາໜຶ້ງເລີຍ. ອັນນີ້ແມ່ນເຄື່ອງໃນ ເຄື່ອງໃນໄກ່. ໃສ່ເກືອ ຕົ້ມໄກ່ພີ່ນ້ອງ ໃສ່ຜົງນົວອີກ. ສ່ວນໃນໝໍ້ນີ້ແມ່ນໜຶ້ງປາທູພີ່ນ້ອງເນາະ ໜຶ້ງປາທູ ນີ້. ຕອນນີ້ກະຮອດຄ່ຳເລີຍເນາະ ທີມງານເຮົາຕົ້ມຊີ້ນໄກ່ ຫຼືວ່າປາຫຍັງຕ່າງໆແຫຼະ ຈະຕົ້ມ ແລ້ວກະຈັກໜ້ອຍຈະມີການເຕົ້າໂຮມອີກຢູ່ເຮືອນຂອງເຮົາເນາະ ເຂົາຈະເອົາເຂົ້າສານອີ່ຫຍັງເນາະ ເຂົາປະກອບໃຫ້. ຕອນນີ້ກະທີມງານເຮົາກຳລັງເຕົ້າລວມປຶກສາຫາລື ເພາະວ່າມື້ອື່ນນີ້ແມ່ນແຂກມາ ກໍຄືແຂກທາງບ້ານນ້ອງຍິງຈະມາເນາະ ຢູ່ເຮືອນເຮົາມື້ອື່ນເນາະ. ຖືວ່າທີມງານເຮົາກໍມີການປຶກສາຫາລື ກຽມໜຶ້ງເຂົ້າໜຶ້ງນ້ຳນີ້ແຫຼະ ນີ້ໆ ເຂົ້າທີ່ເຮົາມາໄວ້ ມື້ອື່ນເຊົ້າແມ່ນເຮົາຕ້ອງລຸກໜຶ້ງເຂົ້າໜຶ້ງນ້ຳ ເຮັດອາຫານການກິນຕ່າງໆ. ອັນນີ້ແມ່ນຊີ້ນໄກ່ ຊີ້ນໄກ່ທີ່ເຮົາຕົ້ມມື້ກີ້ນີ້ແຫຼະ ອັນນີ້ເຮົາກໍຕັກອອກໃສ່ຊາມໃຫຍ່ເລີຍ. ທາງນີ້ແມ່ນທີມງານເຮົາກິນນ້ຳຕາວ.